ໜໍ່ໄມ້ເນາະ. ແລ້ວແມ່ງອັນນີ້ໄດ້ບໍ່ຖ່າຍບໍ່? ຖ່າຍເບິດສູ່ຢ່າງ. ຖ່າຍໄດ້ກໍຊື້ຊອຍເດີ. ຂາຍຊ້ຳຈະໄດ້ເລີຍນີ້ 30 ພັນ. ໂອ້ ຕົວນັ້ນງາມເນາະ. ຕົວນີ້ 20. ໂອ້ 10 ຄືກັນ. 10 ຄືກັນ. ໜໍ່ໄມ້ຫຍັງນີ້ເພິ່ນເອີ້ນນີ້? ໜໍ່ໄມ້ໄດ ໜໍ່ໄມ້ໄດ. ຂໍຖ່າຍເດີ. ບັບເອີຍ ມາເດີ ມາເດີ ບັບເອີຍ. ມັນເປັນແໜງມັນແມ່ນບໍ່? ໜໍ່ໄມ້ມັນຢາກວືດແຕ່ແໜງມັນແຫຼະ. ຊຸມນີ້ແມງຫຍັງນີ້? ແມງຈຸງໂຈະ ຈຸງໂຈະ ຈິງຫຼີດ ແມງມັນ. ຍານາງ ຍານາງ. ຖົງຈະໄດ້ລະແມງຈຸງໂຈະນີ້? 10 ພັນ. ຂາຍແມງຈຸງໂຈະ ໜໍ່ໄມ້ ຢານາງ. ເປັນຍອດງາມໆເນາະ. ຕອນຍາມຊື້ບັງ 10 ພັນ ເຮັດຂາຍລົງເຟສ ພໍ່ແມ່ແກກໍພຸ້ງເງິນໄຕແກບັງແດ່ ໄອ້ກອງອັນກອງພູດໄປຢູ່ 5 ພັນ ອັນຄືນກອງຢູ່ 10 ພັນ. ເອີຍ ດິກເອີຍ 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 ຖ່າຍຄວາມ ປາໝີ່ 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 ອັນນີ້ອັນບ້າງ ເຊີຊິເຄັມໆ. ຕົວຈະມີເນຍ ຈຸງອືມະເນໂດດອງ ໂອ້ຍ ປອກນີ້ກໍຍາກເຕີບເນາະ.